ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ພໍ້ກັນຄືເກົ່າຄືເດີມພີ່ນ້ອງເອີຍ ກັບຊ່ອງສາວບຸນມາບ້ານເຮົາເນາະ. ກາບທັກທາຍສະບາຍດີພີ່ນ້ອງ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ພີ່ນ້ອງມາພໍ້ກັນຢູ່ເຮືອນມື້ນີ້ເນາະ, ກະວ່າຍັງບໍ່ໄດ້ອອກໄປທາງໃດເທື່ອພີ່ນ້ອງ, ມື້ນີ້ບໍ່ຮູ້ວ່າຊິໄດ້ອອກໄປຫຼືບໍ່ເນາະ, ເພາະວ່າມື້ນີ້ທາງສາວບຸນນະ ລົດຂອງສາວບຸນມັນຂັບໄປແລ້ວມັນຜິດປົກກະຕິ ມັນສຽງມັນດັງຫັ້ນນະ, ກໍເລີຍຢາກໄປເຊັກລົດ ແລ້ວກໍຈະໄປປ່ຽນນ້ຳມັນເຄື່ອງແດ່. ບໍ່ຮູ້ວ່າຊິແລ້ວຊ້າຫຼືແລ້ວໄວເນາະ, ສາວບຸນກໍເລີຍມານັ່ງອັດຄລິບວ່າ ເພື່ອວ່າທາງ FC ເຮົາ ໂອ້ຍ ຄືບໍ່ເຫັນສາວບຸນໄປໃສເນາະມື້ນີ້ນະ. ບາງທີສາວບຸນກໍຊິບໍ່ໄດ້ອອກໄປເນາະ ຖ້າລົດເຮົາແລ້ວຄ່ຳຫັ້ນນະ. ໄປເຊັກເບິ່ງລົດກ່ອນພີ່ນ້ອງ ເພາະວ່າເຮົາເດີນທາງໄກແຕ່ລະມື້ເນາະ, ຈາກບ້ານເຮົາໄປຫາທາງຄອບຄົວຂອງນ້ອງລົດຈະນານີ້ກໍຖືວ່າໄກພໍສົມຄວນ. ຈາກບ້ານເຮົາໄປນີ້ກະ 2 ຊົ່ວໂມງກວ່າໆ ພີ່ນ້ອງ ເພື່ອຊິຮອດເນາະ. ເພາະວ່າໄກບໍ່ ມັນກະບໍ່ຄັນວ່າໄກ ເພາະວ່າທາງຫັ້ນແຫຼະເນາະ ເສັ້ນທາງມັນກະຊິໄປລຳບາກແດ່ພີ່ນ້ອງເອີຍ. ມື້ນີ້ກະມີຢູ່ສອງເລື່ອງເນາະ ທີ່ສາວບຸນຊິໄດ້ມາເວົ້າມື້ນີ້ກະ ເລື່ອງທີໜຶ່ງກໍຄືເລື່ອງຂອງນ້ອງລົດຈະນາເນາະ, ເລື່ອງທີສອງກໍຄືທາງແມ່ຮັກສາວບຸນເພິ່ນຝາກເງິນມາໃຫ້ສາວບຸນນັ້ນເຮັດຫຼັງເຮືອນໃໝ່ ເພາະວ່າເຮືອນສາວບຸນມັນຮົ່ວເນາະ. ສາວບຸນຍັງບໍ່ທັນໄດ້ໄປຊື້ຢູ່ ເພາະວ່າມື້ນີ້ກໍເປັນວັນສິນແດ່. ສາວບຸນກໍຊິສະສົມເງິນ ເພາະວ່າມັນຍັງບໍ່ທັນພໍເນາະ, ສາວບຸນກໍຊິຊື້ເປັນບາງສ່ວນ ສ່ວນເຮືອນຂອງຕົວເອງຫັ້ນນະ. ແລະທາງແມ່ເພິ່ນກໍໃຫ້ເງິນເປັນເງິນອັງເປົາ ຫຼືວ່າໃຫ້ລູກໃຫ້ຫຼານເນາະ. ເມື່ອວານນີ້ສາວບຸນກໍໃຫ້ໄປທາງປ້າເນາະ ປ້າຜູ້ລ້ຽງລູກຂອງສາວບຸນຢູ່ໃນເຮືອນນີ້ແຫຼະ ກັບລູກຊາຍຜູ້ທີ່ໄປນຳແມ່. ປ້າຂອງສາວບຸນນີ້ຄືວ່າເອື້ອຍເນາະ ເອື້ອຍຂອງສາວບຸນ ເອື້ອຍຄົນທີສາມພີ່ນ້ອງ. ເພິ່ນບໍ່ເຄີຍແຕ່ງງານຈັກເທື່ອ ເພິ່ນກໍ 50 ກວ່າປີ ແລ້ວກໍເປັນຄົນທີ່ວ່າເບິ່ງແຍງລູກສາວບຸນ. ເວລາສາວບຸນອອກໄປວຽກ ກໍເປັນປ້າລາວເບິ່ງລູກເຮົາເຂົ້າໂຮງຮ່ຳໂຮງຮຽນເນາະ, ເປັນປ້າທີ່ວ່າເປັນແມ່ຜູ້ທີສອງກໍວ່າແມ່ນພີ່ນ້ອງເອີຍ. ເພາະວ່າເວລາສາວບຸນອອກໄປນີ້ ປ້າເພິ່ນຊິທຸກຢ່າງກັບລູກເຮົາແນວນີ້ນະ. ລູກສາມຄົນນີ້ແມ່ນປ້າເນາະ ເປັນຄົນເບິ່ງແຍງໃຫ້. ຕັ້ງແຕ່ແມ່ສາວບຸນບໍ່ທັນເສຍ ກໍເພິ່ນເບິ່ງກັບແມ່ນະ. ຫຼັງຈາກແມ່ເສຍໄປ ກໍໂຊກໄຊໃຫຍ່ຂຶ້ນມາ ກໍແມ່ນສ່ຳວ່າລູກລາວແຫຼະ ປ້າເນາະ. ບາງຄືນລາວກໍຢູ່ກັບແມ່ປ້າຊີ້ນະ. ແລ້ວກໍໃຫ້ປ້າແດ່ ວານຄົນລະ 500 ກັບລູກຊາຍຄົນໃຫຍ່ເນາະ. ແລ້ວກໍສ່ວນມື້ນີ້ຊິເອົາໃຫ້ທັງໂຊກໄຊກັບພໍ່. ປະມານນີ້ກ່ອນພີ່ນ້ອງເນາະ, ກ່ອນຊິເອົາເງິນໃຫ້ທັງລູກກັບພໍ່ ກໍສາວບຸນຊິມາເວົ້າເລື່ອງຂອງນ້ອງລົດຈະນາ ການທີ່ຊ່ວຍເຫຼືອນ້ອງລົດຈະນານີ້ແຫຼະພີ່ນ້ອງເອີຍ. ທີ່ສາວບຸນໄດ້ເວົ້າອອກໄປໃນຄລິບເມື່ອວານນີ້ເນາະ. ບາງຄົນເພິ່ນກໍຍັງບໍ່ເຂົ້າໃຈວ່າສາວບຸນນີ້ຄືບໍ່ໄປຖາມພໍ່ບ້ານອີ່ຫຍັງປະມານນີ້ນະ. ຫຼັງຈາກທີ່ເພິ່ນບໍ່ຢາກໃຫ້ເຮົາເຂົ້າໄປຖ່າຍຄລິບ ຫຼືວ່າບໍ່ຢາກໃຫ້ຊ່ວຍເຫຼືອທາງຄອບຄົວຂອງນ້ອງລົດຈະນາ ເຮົາກໍບໍ່ໄດ້ວ່າເປັນອີ່ຫຍັງໃດພີ່ນ້ອງ. ເຮົາກະເຂົ້າໄປຫາທາງພໍ່ບ້ານເພິ່ນເປັນທີ່ຮຽບຮ້ອຍ ຄຸຍກັນຮຽບຮ້ອຍ. ທາງພໍ່ບ້ານນີ້ເພິ່ນອະນຸຍາດ ແລ້ວກະອະນຸໂລມຊ່ວຍເຫຼືອ ໃຫ້ຊ່ວຍເຫຼືອລູກບ້ານຂອງເພິ່ນນີ້ ເພາະວ່າເຮົາຊິເຂົ້າໄປເນາະ ເຮົາກໍຕ້ອງໄດ້ໄປປຶກສາກັບເພິ່ນກ່ອນເຮົາຊິເຂົ້າແຕ່ລະໝູ່ບ້ານທີ່ສາວບຸນໄດ້ແຈ້ງໄປຫັ້ນແຫຼະ. ແລະມີບຸກຄົນຄົນໜຶ່ງທີ່ເພິ່ນບໍ່ຫວັງດີ ແລ້ວກະເກີດອີ່ຫຍັງກໍບໍ່ຮູ້ແຫຼະ ເຮົາກໍໄດ້ ໃນເມື່ອເພິ່ນ ບາງຄົນກໍຄິດວ່າເຮົາສ້າງເລື່ອງຂຶ້ນມາເອງບໍ ມັນເປັນໄປບໍ່ໄດ້ດອກ ວ່າມີຄົນຫ້າມ. ຄົນທີ່ມາຫ້າມບໍ່ໃຫ້ຊ່ວຍເຫຼືອ ຫຼືບໍ່ໃຫ້ຖ່າຍຄລິບນີ້ ບໍ່ແມ່ນພໍ່ບ້ານເດີທຸກຄົນ ເປັນຄົນໃນໝູ່ບ້ານທີ່ນ້ອງລົດຈະນາຢູ່ຫັ້ນແຫຼະ ເປັນຄົນໃນໝູ່ບ້ານນັ້ນ. ບໍ່ແມ່ນວ່າພໍ່ບ້ານເພິ່ນຫ້າມບໍ່ໃຫ້ຖ່າຍ ພໍ່ບ້ານນີ້ອະນຸຍາດໃຫ້ຄວາມສະດວກຂອງເຮົາ. ແຕ່ຄົນທີ່ວ່າບໍ່ຢາກໃຫ້ເຮົາຖ່າຍ ຄືບຸກຄົນໃນໝູ່ບ້ານ ແບບວ່າເຫັນເຮົາໄປຊ່ວຍຄອບຄົວນີ້ແຫຼະ ອາດຊິຄິດອີ່ຫຍັງ ເຮົາກໍບໍ່ຮູ້ນຳເພິ່ນອັນນີ້. ເພິ່ນບໍ່ໃຫ້ເຮົາຖ່າຍ ບໍ່ແມ່ນວ່າພໍ່ບ້ານໃດ ພໍ່ບ້ານນະເພິ່ນອະນຸຍາດເນາະ. ແຕ່ສາວບຸນກະບໍ່ເປັນຫຍັງ ເພາະວ່າເຮົາເຂົ້າຄຸຍກັບພໍ່ບ້ານ ແຕ່ການຊ່ວຍເຫຼືອນີ້ກໍ ເຮົາກໍຍັງຊ່ວຍຄືເກົ່າ ເຮັດຄືເກົ່າ ເຮືອນຊານ ໃນເມື່ອເຮົາຮັບວຽກຈາກຜູ້ໃຫຍ່ແລ້ວເນາະ ເຮົາກໍຕ້ອງຄຸຍກັບທາງພໍ່ບ້ານ ເລື່ອງລູກບ້ານເພິ່ນກໍໃຫ້ເພິ່ນຄຸຍກັນເອງ. ສາວບຸນຈະບໍ່ໄປຄຸຍກັບເພິ່ນ ເພາະວ່າເປັນທາງພໍ່ບ້ານເພິ່ນຄຸຍແລ້ວ. ເຮົາກໍໄປຄຸຍກັບພໍ່ບ້ານເປັນທີ່ຮຽບຮ້ອຍ ເຮົາໄປບອກມ້ຽນແລ້ວວ່າ ມີຄົນຄົນນີ້ເນາະ ທາງພໍ່ບ້ານຊິວ່າຈັ່ງໃດ. ທາງພໍ່ບ້ານເພິ່ນກໍໄດ້ຮັບຮູ້ ໃນເມື່ອເຮົາແຈ້ງເພິ່ນໄປແລ້ວຫັ້ນນະ ເພິ່ນກໍເລີຍວ່າ ໂອ້ ບໍ່ເປັນຫຍັງ ດຽວເພິ່ນຊິເປັນຄົນແບບຄຸຍກັນເອງກັບທາງລູກບ້ານຂອງເພິ່ນເນາະ. ສ່ວນສາວບຸນກໍເຮັດໜ້າທີ່ຂອງສາວບຸນ ເພາະວ່າທາງຜູ້ໃຫຍ່ເພິ່ນກໍຢາກຊ່ວຍເນາະ ຢາກຊ່ວຍຄອບຄົວຂອງນ້ອງລົດຈະນາ ເພື່ອຄວາມສົງສານເມດຕາ ເພາະວ່າຜູ້ໃຫຍ່ໃຈດີທຸກທ່ານນີ້ ເພິ່ນກໍເຄີຍຜ່ານທຸກຜ່ານຍາກມາ ແລະ ເພິ່ນກໍມີຫຼາຍຄົນທີ່ວ່າຢາກຊ່ວຍນ້ອງ ຢາກໃຫ້ມີເຮືອນມີຊານຢູ່ ເພື່ອຄວາມປອດໄພຂອງຄອບຄົວນ້ອງ ເພາະວ່ານ້ອງນີ້ບໍ່ມີເຮືອນບໍ່ມີຊານ ແບບຄືເຮົາເຫັນນັ້ນແຫຼະພີ່ນ້ອງ ເຮືອນເພພັງ. ຫຼັງຈາກເຮົາໄປຖ່າຍທຳກັບຜູ້ໃຫຍ່ໃຈດີຫຼາຍທ່ານ ເພິ່ນກໍສົນໃຈຢາກຊ່ວຍເຫຼືອ ຢາກໃຫ້ມີທີ່ພັກທີ່ອາໄສ ພໍໄດ້ເຮືອນມີແໜ້ນໜາເນາະ ເຮົາກະຊິຊ່ວຍເຫຼືອນ້ອງຄືເກົ່າຫັ້ນແຫຼະ. ທາງຜູ້ໃຫຍ່ໃຈດີກະ ທາງສາວບຸນກະຂອບໃຈເພິ່ນຫຼາຍໆເນາະ ເບິດທຸກຄົນທີ່ໃຫ້ສາວບຸນເປັນສະພານບຸນໃຫ້ເດີເນາະ ເບິດທຸກໆຄົນນັ້ນແຫຼະ ທີ່ວ່າໄວ້ວາງໃຈສາວບຸນ. ສາວບຸນຊິເຮັດໃຫ້ ແລ້ວກະຊິໄປຊ່ວຍນ້ອງຄືເກົ່າ. ບໍ່ຕ້ອງວ່າ ສາວບຸນກະບໍ່ໄດ້ວ່າຊິບໍ່ຊ່ວຍນ້ອງດອກ ເຮົາຊ່ວຍນ້ອງເຕັມທີ່ຢູ່ແລ້ວ ເພາະວ່າເຮົາເຮັດວຽກ ເຮົາເຂົ້າກັບທາງນາຍບ້ານເພິ່ນ. ບາງຄົນກະ ເພິ່ນກະຄິດຄືທີ່ສາວບຸນເວົ້າແຫຼະວ່າ ເປັນໄປບໍ່ໄດ້ທີ່ເພິ່ນບໍ່ໃຫ້ຊ່ວຍ ເພາະວ່າໄມ້ກະເປັນພໍ່ບ້ານຫາໃຫ້ ຊ່າງກະເປັນພໍ່ບ້ານທີ່ຊິເປັນຄົນລົງມື. ກະຍັງວ່າພໍ່ບ້ານນະ ເພິ່ນບໍ່ໄດ້ວ່າຫຍັງເນາະ ຄົນທີ່ວ່ານະຄືລູກບ້ານຂອງເພິ່ນ. ອັນນີ້ກໍໃຫ້ເຂົ້າໃຈເນາະ ບໍ່ແມ່ນວ່າເຮົາຊິໄປເກັບເອົາໃສ່ຮ້າຍຜູ້ນັ້ນຜູ້ນີ້ ບໍ່ແມ່ນ. ອັນນີ້ມັນເປັນເລື່ອງຈິງ. ເພິ່ນຄິດວ່າ ໂອ້ຍ ມັນບໍ່ແມ່ນເລື່ອງຈິງຫຼອກ. ມັນເລື່ອງຈິງພີ່ນ້ອງ. ເພິ່ນເວົ້າ ເພິ່ນບອກ ບໍ່ໃຫ້ມາຖ່າຍອີກ ບໍ່ຕ້ອງເຂົ້າມາອີກ ເພິ່ນເວົ້າແນວນີ້ເນາະ. ແຕ່ວ່າເວົ້າຫຼິ້ນຫຼືເວົ້າອີ່ຫຼີນີ້ເຮົາກໍບໍ່ຮູ້, ແຕ່ວ່າເພິ່ນເວົ້າແບບນີ້ ເຮົາກໍເລີຍໄປປຶກສານຳພໍ່ບ້ານຫັ້ນນະ. ພໍ່ບ້ານເພິ່ນກໍເລີຍວ່າ ໂອ້ ບໍ່ເປັນຫຍັງ ດຽວເພິ່ນຊິອົບຮົມກັນເອງ ເພິ່ນຊິຄຸຍກັນເອງ. ຄົນທີ່ມາເວົ້ານີ້ເມົາຫຼືບໍ່ເມົານີ້ເຮົາກໍບໍ່ຮູ້, ແຕ່ວ່າເພິ່ນເວົ້າອີ່ຫຼີ ເຮົາບໍ່ໄດ້ວ່າມາສ້າງເລື່ອງ ຫຼືວ່າມາເວົ້າໃນສິ່ງທີ່ວ່າບໍ່ເປັນຈິງ. ເພິ່ນວ່າມັນອາດຊິບໍ່ເປັນຈິງ ເພິ່ນເວົ້າແນວນີ້ເນາະ. ຄົນທີ່ເວົ້າເດີ ບໍ່ແມ່ນພໍ່ບ້ານ ແລະກະເປັນລູກບ້ານຂອງເພິ່ນ ທີ່ເວົ້າວ່າບໍ່ຢາກໃຫ້ເຮົາເຂົ້າໄປຊ່ວຍຄອບຄົວນ້ອງລົດຈະນາ, ແຕ່ຢາກໃຫ້ຮູ້ໄວ້ວ່າ ທາງສາວບຸນນະ ກະຊິໄປເຮັດເຮືອນໃຫ້ນ້ອງລົດຈະນາຄືເກົ່າ ເປັນສະພານບຸນໃຫ້ຜູ້ໃຫຍ່ຄືເກົ່າເນາະ. ໃນເມື່ອວ່າເຮົາໄດ້ເຂົ້າໄປຊ່ວຍຜູ້ຫຼັກຜູ້ໃຫຍ່ໃຈດີເພິ່ນ ກະຝາກເງິນມານຳສາວບຸນແລ້ວ. ສາວບຸນກະວ່າມື້ນີ້ວ່າຊິໄປຊື້ໄມ້ ແຕ່ວ່າສາວບຸນຊິໄປເຊັກລົດສາກ່ອນ ເພາະວ່າມື້ວານນີ້ເວລາເຮົາແລ່ນນະ ມັນເປັນສີແປກໆຫັ້ນນະທຸກຄົນ, ມັນເປັນສີແປກໆ ເຮົາບໍ່ຮູ້ວ່າມັນເປັນອີ່ຫຍັງເນາະ. ແຕ່ສາວບຸນບໍ່ໄດ້ເຂົ້າໄປ ອາດຊິບໍ່ໄດ້ເຂົ້າໄປມື້ນີ້ຫັ້ນນະ. ອັນນີ້ກໍຢາກໃຫ້ເຂົ້າໃຈທຸກຄົນວ່າ ເລື່ອງທີ່ມັນເກີດຂຶ້ນ ຫຼືວ່າເພິ່ນເວົ້ານີ້ກະຢ່າເພິ່ນ, ເຮົາກະເຮັດໜ້າທີ່ຂອງເຮົາໄປເນາະ. ຢາກໃຫ້ທາງຜູ້ໃຫຍ່ທຸກທ່ານ ບໍ່ໃຫ້ຄິດຫຍັງຫຼາຍ ແລ້ວກະທາງ FC ເຮົາເນາະ. ສາວບຸນກະຂອບຄຸນທຸກຄົນຫຼາຍໆເດີ ທີ່ເຂົ້າມາໃຫ້ກຳລັງໃຈສາວບຸນເນາະ. ສາວບຸນກະຊິເຮັດໜ້າທີ່ຂອງຕົວເອງໃຫ້ດີທີ່ສຸດ. ຂອບຄຸນຂອບຄຸນທີ່ເຂົ້າມາໃຫ້ກຳລັງໃຈ ແລ້ວກະໃຫ້ກຳລັງໃຈທັງນ້ອງລົດຈະນານຳ ແລ້ວກະທັງສາວບຸນນຳ ແລ້ວກະທາງເບົາແອນແດ່ເນາະ, ເພາະວ່າເຮົາໄປກັບເບົາແອນພີ່ນ້ອງເອີຍ ຊ່ວງນີ້. ບາງຄົນເພິ່ນກໍວ່າຢ່າໄປສົນໃຈ ຢ່າໄປຫຍັງ, ສາວບຸນກໍບໍ່ໄດ້ອະຄະຕິອີ່ຫຍັງກັບເພິ່ນດອກ. ພຽງແຕ່ວ່າເຮົາກໍຢາກໃຫ້ທຸກຄົນໄດ້ຮັບຮູ້ນຳກັນເນາະ ວ່າການຊ່ວຍເຫຼືອກໍຍັງຊ່ວຍຄືເກົ່າ. ພຸ້ນແຫຼະ ເຮົາຊິໄປຊ່ວຍເຫຼືອນ້ອງເພິ່ນຈົນກວ່າທາງພໍ່ບ້ານເພິ່ນ ຈົນພໍ່ບ້ານເພິ່ນເປັນຄົນເອີ່ຍປາກເອງວ່າຈັ່ງໃດພຸ້ນແຫຼະ. ໃນເມື່ອພໍ່ບ້ານເພິ່ນບໍ່ໄດ້ວ່າຫຍັງ ເຮົາກໍເຮັດຄືເກົ່າ ເພາະວ່າເພິ່ນໃຫ້ອຳນວຍຄວາມສະດວກເຮົາເຂົ້າໄປຊ່ວຍທາງລູກບ້ານເພິ່ນເນາະ. ເອົ້າ ເຮົາກໍເວົ້າສ່ຳນີ້ພີ່ນ້ອງ, ຖ້າວ່າຈັ່ງໃດກໍຕິດຕາມໄປເບິ່ງວ່າມັນຊິເປັນຈັ່ງໃດເນາະ. ທາງເຮົາກໍໄດ້ຮັບເງິນຮັບຄຳຜູ້ໃຫຍ່ມາ ກໍຖືວ່າຫຼາຍພໍສົມຄວນ ເພາະວ່າຄ່າສ້າງກໍຄົບແລ້ວ. ຄົບແລ້ວ ແລ້ວກໍຄ່າໄມ້ ແລະທີ່ສຳຄັນມີຄ່າໄມ້ນີ້ເຮົາບໍ່ຮູ້ວ່າມັນບໍ່ພໍສ່ຳໃດເນາະ. ດຽວສາວບຸນຊິເບິ່ງກ່ອນ ຄັນວ່າເຮົາຊິສັ່ງໄປເທື່ອລະໜ້ອຍນີ້ ກໍຢ້ານເພິ່ນບໍ່ໄປສົ່ງພີ່ນ້ອງ. ເພາະວ່າເງິນຈຳນວນທີ່ເພິ່ນຝາກມານຳຫຼັງ ທີ່ແຈ້ງຂ່າວໄປນຳຫຼັງນີ້ນະ ເພິ່ນຊິໃຫ້ຊື້ຫຼັງຄາ ແລ້ວກໍໄມ້ຝາເຊື້ອລາເນາະ. ແຕ່ວ່າມັນຊິເຫຼືອຫຼືບໍ່ພໍເຮົາກໍບໍ່ຮູ້ ເພາະວ່າເຮົາຍັງບໍ່ໄດ້ຊື້. ເພາະວ່າສາວບຸນໄລ່ເບິ່ງ ຄັນວ່າໄມ້ເຊື້ອລາ 20 ຕັບນີ້ ແຕ່ພໍຫຼືບໍ່ພໍເຮົາກໍບໍ່ຮູ້. 20 ຕັບນີ້ມັນກໍຕົກຢູ່ 14,000 ບາດເນາະທຸກຄົນ. ສະເພາະອັນໄມ້ເຊື້ອລານີ້ ສາວບຸນໄປຖາມແລ້ວ ຕັບໜຶ່ງ 700 ບາດ, 10 ຕັບກໍແມ່ນ 7000, 20 ຕັບກໍແມ່ນ 14,000. ສ່ວນຫຼັງຄານີ້ກໍຊິຕົກຢູ່ປະມານໜຶ່ງ ແຕ່ວ່າເງິນຂອງເພິ່ນ 800 ນີ້ ມື້ວານນີ້ເງິນມັນລົງເນາະທຸກຄົນ ປະມານອັນເງິນບາດນີ້ ມື້ນັ້ນນີ້ 3050 ແຕ່ມື້ວານນີ້ອາດຊິບໍ່ຮອດ ເພາະວ່າທາງສາວບຸນນີ້ບໍ່ໄດ້ຖາມມື້ວານ. ສາວບຸນຊິລອງຄູນໃຫ້ລອງເບິ່ງຈັກໜ້ອຍເບິ່ງ. ສາວບຸນຊິໄລ່ 3000 ກັບ 50 ບາດ ລອງເບິ່ງເນາະ. 3050 ບາດນີ້ ຊິລອງເບິ່ງວ່າມັນຊິຕົກຢູ່ເທົ່າໃດ. ມັນກໍຕົກຢູ່ 24,000 ກັບ 400 ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຊິຮອດ 3050 ບາດບໍ່. ມັນກໍຊິພໍແຕ່ຝາກັບຫຼັງຄາເນາະ ສ່ວນເງິນທາງເອື້ອຍໃຈດີເພິ່ນຝາກມານີ້ນະ ແລະສາວບຸນຊິລົມກັບເພິ່ນອີກເທື່ອໜຶ່ງວ່າ ເພິ່ນໃຫ້ໃສ່ສອງຢ່າງບໍ່ ຫຼືວ່າເພິ່ນໃຫ້ໃສ່ອີກຢ່າງອື່ນບໍ່ເນາະ. ສ່ວນເງິນທີ່ຊິຊື້ໄມ້ນີ້ມີແຕ່ 12 ລ້ານ ພີ່ນ້ອງ ບໍ່ຮູ້ວ່າຊິໄດ້ສ່ຳໃດ ເພາະວ່າຄັນເຮົາຊິຊື້ໄປເທື່ອລະໜ້ອຍນີ້ ກໍຢ້ານເຂົາເຈົ້າບໍ່ໄປສົ່ງ ມັນໄກເນາະ. ຖ້າວ່າມັນພໍເບິດນີ້ ກໍມັນກໍອາດຊິຫຼາຍ ຕົກຢູ່. ຄັນຊື້ໄມ້ນີ້ ສາວບຸນກະໄວ້ເລີຍພີ່ນ້ອງວ່າ ການຊື້ເຮັດເຮືອນນີ້ ເຮືອນໄມ້ນີ້ 20 ລ້ານນີ້ 20 ລ້ານຈັກຊິພໍຫຼືບໍ່ເນາະ. ແຕ່ອັນນີ້ສາວບຸນກະໃຫ້ຊື້. ໄປພີ່ນ້ອງ ເວົ້າເລື່ອງນ້ອງລົດຈະນາກໍເອົາສ່ຳນີ້ກ່ອນ. ດຽວສາວບຸນຊິອອກໄປຫາທາງໂຊກໄຊກັບພໍ່ຢູ່ນອກກ່ອນ ເພາະວ່າຊິເອົາເງິນແມ່ຮັກຂອງສາວບຸນໃຫ້ທາງໂຊກໄຊກັບພໍ່ແດ່ເນາະ. ຈັ່ງໃດກໍຕິດຕາມໄປໃຫ້ກຳລັງໃຈກັນນີ້ແຫຼະພີ່ນ້ອງ. ສາວບຸນກໍຊິອອກໄປຂ້າງນອກກ່ອນບາດນີ້. ພີ່ນ້ອງ ອອກມາແຕ່ໃນ ມາຫາໂຊກໄຊກ່ອນ. ເອົາ ໄປທາງໃດເດ້ໂຊກໄຊບາດນີ້ ຄືເຫັນແຕ່ພໍ່ຈັບລົດຢູ່. ເອົາ ໃສໂຊກໄຊນະ? ໄປສົ່ງແຫຼະ ສົ່ງໂຮງຮຽນແຫຼະ. ສົ່ງໂຮງຮຽນແຫຼະ. ຊິໄປໃສເຈົ້າ? ກໍຊິໄປເຮັດວຽກ. ເອີ ຊິໄປເຮັດວຽກ. ສະບາຍດີ. ສະບາຍດີ. ອ້າວ ພາໂຊກໄຊໄປໂຮງຮຽນແລ້ວວ່າຊັ້ນ. ວ່າຖ່າຍຄລິບ ຖ່າຍຄລິບຢູ່ວ່າໄປໂຮງຮຽນເດ້. ເອົ້າ ບໍ່ຈັກວ່າຖ່າຍຄລິບເນາະ. ໄປສົ່ງລູກແລ້ວມັນກໍ ໄປເຮັດວຽກ ເຮັດເຮືອນເຂົານະ. ເຮັດເຮືອນເຂົານີ້ແຫຼະ. ເຮັດຮອດໃສແລ້ວນະ? ເຮົາກໍໃສ່ເຂົ້າ ຍ້າຍເຂົ້າ. ຍ້າຍເຂົ້າ. ເອີ ໄປເຮັດນຳລຸງ. ເຮັດນຳລຸງ. ໂອ້ ທາງພໍ່ໂຊກໄຊເພິ່ນໄປເຮັດເຮືອນນຳລຸງ ພີ່ນ້ອງເອີຍ. ເຮັດໄດ້ຈັກມື້ແລ້ວ? ແມ່ນສີ່ມື້ແລ້ວ. ສີ່ມື້ແລ້ວ ແລ້ວແລ້ວ ຮອດໃສແລ້ວ? ຮອດຂັ້ນຕອນໃສ່ເຂົ້າ ແຕ່ໄມ້ບໍ່ພໍ. ໄມ້ບໍ່ພໍ. ແຕ່ຖ້າເພິ່ນໄປຊື້ໄມ້ຢູ່. ເອີ ເນາະ ວ່າຊິອອກມາຖ່າຍຄລິບກັບໂຊກໄຊດອກ ມົວແຕ່ນັ່ງຢູ່ໃນເຮືອນ ອອກມາພໍລົງໄປສົ່ງແລ້ວ ພີ່ນ້ອງເອີຍ. ລົງໄປສົ່ງແລ້ວ ເພິ່ນກໍ ໂຊກໄຊຢາກຟ້າວຢາກໄປ ເພິ່ນວ່າ 8 ໂມງແລ້ວ ເພິ່ນວ່າ. ເອີ ເພິ່ນຢ້ານບໍ່ທັນໂຮງຮຽນ. ຢ້ານບໍ່ທັນ. ແມ່ເພິ່ນນັ່ງອັດຄລິບຢູ່ໃນ ພີ່ນ້ອງ ລູກອອກມາພັດລູກພັດພໍ່ລົງໄປສົ່ງໂຮງຮຽນແດ່. ເອົ້າ ບໍ່ ລະວ່າມີຄົນໂທເຂົ້ານະ ອອກມາພັດບໍ່ທັນລູກ ເພິ່ນຟ້າວ ເພິ່ນວ່າ. ວັນຈັນບໍ່? ມື້ນີ້ວັນຈັນ ມື້ນີ້ ຂຽວພໍ່ຟ້າວເລີຍ. ຂຽວພໍ່ຟ້າວເລີຍ. ຂຽວພໍ່ບໍ່ທັນຊ້ຳ ພີ່ນ້ອງເອີຍ. ເພິ່ນວ່າ ຢ້ານບໍ່ທັນເຄົາລົບທຸງຊາດ ພີ່ນ້ອງ ວັນຈັນເນາະ. ພີ່ນ້ອງເອີຍເນາະ ທີ່ສາວບຸນນັ້ນ ມື້ວານນີ້ເນາະ ສາວບຸນໄດ້ແຈ້ງອອກໄປ ພີ່ນ້ອງ. ຄືວ່າມື້ເນາະ ມີແມ່ໃຈດີເພິ່ນຫັ້ນນະ ເພິ່ນຝາກເງິນມາ ເພິ່ນຝາກເງິນມາ 10,000. ເພິ່ນວ່າໄວ້ໃຫ້ຊື້ເຫຼັກຊື້ຫຍັງໃສ່ຫຼັງເຮືອນເຮົານີ້ແຫຼະ ໄດ້ສ່ຳໃດກໍເອົາສ່ຳນັ້ນກ່ອນ ເພິ່ນວ່າ. ທ ທີ່ເພິ່ນໄດ້ເວົ້າໄວ້ແຕ່ກ່ອນນັ້ນແຫຼະ ກໍເລີຍວ່າ ເອົ້າ ເງິນເພິ່ນກໍຊິມາຊ່ວຍໃນຄອບຄົວເຮົາ ແຕ່ກໍຍັງບໍ່ທັນບໍ່ ເອົາໄປເທື່ອເລັກເທື່ອນ້ອຍກ່ອນ ເພິ່ນວ່າ. ເພິ່ນກໍເລີຍຝາກມາ 10,000 ເນາະ ກໍເລີຍວ່າຊິແວ່ຖາມຊື້ເຫຼັກວານນີ້ ຖາມເບິ່ງລາຄາມັນໂດດ ຮ້ານເຂົາເຈົ້າປິດ ໂຮງງານໃຫຍ່ຢູ່ຫຼັກ 35 ເພິ່ນກໍເລີຍວ່າໃຫ້ອັງເປົາ ເພິ່ນວ່າເນາະ ໃຫ້ທັງປ້າແດ່ ໃຫ້ທັງລູກແດ່ ຜູ້ລະ 500 ວ່າຊິໃຫ້ທັງໂຊກໄຊນຳແດ່ ພີ່ນ້ອງເອີຍ. ບັດພໍ່ພາລົງສົ່ງຮຽນນະ ເພື່ອໂຊກໄຊຊິຂຶ້ນມາ. ອັນນີ້ໃຫ້ເຈົ້າເດີ ທັງແມ່ລາວ. ອັນນີ້ໃຫ້ໂຊກໄຊນີ້ ຝາກໃຫ້ໂຊກໄຊໂຕນີ້. ພຸ້ນແຫຼະ ຂອບຄຸນແມ່ໃຫຍ່ເພິ່ນພຸ້ນແຫຼະ ຜູ້ເພິ່ນໃຫ້ມາ ຜູ້ເພິ່ນຊິຊ່ວຍເຫຼືອຄອບຄົວເຮົານີ້ແລ້ວ. ຂອບຄຸນເພິ່ນແດ່. ຂອບຄຸນຫຼາຍໆເດີແມ່ໃຫຍ່ເອີຍ ທີ່ໃຫ້ເງິນມາຊ່ວຍເຫຼືອທາງຄອບຄົວຂອງລູກນີ້ແລ້ວ. ຂໍໃຫ້ແມ່ໃຫຍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ໃຫຍ່ເດີ. ຂໍຢູ່ດີມີແຮງເນາະ ໄປທາງໃດກໍໃຫ້ຕະຫຼອດປອດໄພເດີ. ໃຫ້ອາຍຸໝັ້ນຂວັນຍືນເນາະ ສາທຸ. ທາງແມ່ຮັກນີ້ແລ້ວເນາະ ເພິ່ນຊ່ວຍເຫຼືອມາຕະຫຼອດ ທີ່ວ່າເພິ່ນໃຫ້ເງິນໃຫ້ຄຳມາຊ່ວຍເຫຼືອໃນຄອບຄົວເຮົານີ້ແຫຼະ. ເພິ່ນກໍເລີຍວ່າຍື່ນມືຢາກມາຊ່ວຍສ້ອມແປງຫຼັງຄາເຮືອນ ພີ່ນ້ອງເອີຍ ຄືເຮົາເຫັນນັ້ນແຫຼະ. ເຫຼັກກໍຊ່າງເພິ່ນຈົດໃຫ້ຕັ້ງແຕ່ດົນນັ້ນແຫຼະ ວ່າມີຈັກເສັ້ນຈັກເສັ້ນ ແຕ່ກໍຊິເບິດຫຼາຍເຕີບຢູ່ຕາມທີ່ເພິ່ນຈົດເນາະ. ເບິ່ງເຮືອນເຮົານີ້ແຫຼະພີ່ນ້ອງນີ້ ທາງເຮືອນສາວບຸນກໍຄືເຫັນນີ້ແຫຼະນີ້. ສາວບຸນກໍບໍ່ຢາກຖ່າຍເລາະ ຄັນເຂົ້າໄປທາງໃນນີ້ແຮງບໍ່ເປັນຕາເບິ່ງພີ່ນ້ອງ. ອັນນີ້ເບິ່ງນອກນະຄືແດ່ຈັກໜ້ອຍນີ້ນະ. ເພິ່ນກໍວ່າຢາກແປງອັນນັ້ນແຫຼະ ເພິ່ນຊິວ່າຢາກໃສ່ຝາເບິດ ເພິ່ນວ່າຢາກເຮັດໃຫ້ໃໝ່ເບິດນະ ຈັກຊິໄດ້ສ່ຳໃດພີ່ນ້ອງ. ເພາະວ່າລຳໂຕສາວບຸນນະບໍ່ມີເງິນເນາະ. ເພິ່ນວ່າຢາກຊ່ວຍ ສາວບຸນກໍສາທຸທີ່ວ່າແມ່ເພິ່ນຢາກຊ່ວຍ. ຟັງເບິ່ງກ່ອນ ທາງສາວບຸນກໍໄດ້ວ່າມັນຊິໄດ້ສ່ຳໃດເນາະ ຊິຊື້ມາໄວ້ສ່ຳເງິນນັ້ນແຫຼະ. ຄັນວ່າເງິນເບິດ ຄັນວ່າເອົາໄວ້ກໍຢ້ານມັນເບິດຫັ້ນນະ ເພາະວ່າເງິນມັນຊຸມື້ນີ້ກໍແຮງຫາຍາກຢູ່. ໄປຖ່າຍຄລິບກະວິວບໍ່ຂຶ້ນກໍບໍ່ໄດ້ເງິນເດ້ພີ່ນ້ອງເອີຍ. ຄືທາງພໍ່ໂຊກໄຊນີ້ກໍເພິ່ນກໍໄປຂອງເພິ່ນຊີ້ແຫຼະ ພໍໄດ້ມາໃຊ້ ແລ້ວກໍໄດ້ເຮັດນຳລຸງ ຈັກຍັງແຕ່ມຸງຕິ ກໍຍັງຫຼາຍຢູ່ ຕີເພດານ. ເພດານພ້ອມ ເພດານພ້ອມ ມຸງພ້ອມ ກໍ່ພ້ອມບໍ່? ບໍ່ ຍັງ. ມຸງມັນຊິ ເຮັດຈັກຄົນນະ? ກໍຫຼາຍຢູ່ ເຈັດຄົນ. ແລ້ວໄວເທົ່ານັ້ນ ຫຼາຍຄົນເນາະ. ມັນຍັງຢາຍເສັ້ນເພດານນະ ແຕ່ເສັ້ນດາດຟ້ານະ ກໍ ມື້ນີ້ໄດ້ໄປເຮັດຢູ່ບໍ່ຊະມື້ນີ້? ນີ້ຊິໄດ້ຢຸດແລ້ວ ເພາະວ່າໄມ້ເບິດ. ເຈົ້າໄປຊື້. ເອົາຊະ ໃຫ້ລາວກ່ອນພີ່ນ້ອງເອີຍ ໂຊກໄຊບັດລົງຮຽນແຫຼະ ກໍບໍ່ເປັນຫຍັງເນາະ. ທາງສາວບຸນກໍຂໍຂອບຄຸນໄປທາງແມ່ຫຼາຍໆ ທີ່ວ່າຊ່ວຍຄອບຄົວຂອງລູກເນາະ. ຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງເນາະ. ເຮັດວຽກການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ທີ່ສຳຄັນທີ່ສຸດກໍຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ໃຫ້ອາຍຸໝັ້ນຂວັນຍືນເດີແມ່ເດີເນາະ. ເອົາ ມື້ນີ້ກໍຊິເອົາລົດເອົາຫຍັງໄປເຊັກເບິ່ງກ່ອນພີ່ນ້ອງເອີຍ ເພາະວ່າມັນຜິດປົກກະຕິເນາະ. ຈັ່ງໃດກໍເອົາສ່ຳນີ້ພີ່ນ້ອງ ພໍ້ກັນໃນຄລິບໜ້າ ຄລິບນີ້ສຳບາຍດີເດີ.